ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ອວຍພອນອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນວັນທີ 1 ທັນວາ 2025 ສະຫາຍ ຫງວຽນ ກວາງຍຸງ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຕາງໜ້າຄະນະນຳອົງການໄອຍະການປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຕ້ອນຮັບສະຫາຍ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດທີ່ສະຫາຍເຂົ້າຮ່ວມຊຸດຄົ້ນຄວ້າ ແລກປ່ຽນບົດຮຽນຫົວຂໍ້ສະເພາະ ສຳລັບຄະນະພະນັກງານນຳພາຂັ້ນຍຸດທະສາດຂອງພັກປະຊາຊົນປະຕິວັດລາວ ໃນລະຫວ່າງວັນທີ 23 ພະຈິກ ຫາວັນທີ 6 ທັນວາ 2025 ທີ່ສະຖາບັນການເມືອງໂຮຈິມິງ ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນສຳເລັດ ແລະ ຕີລາຄາສູງການພົວພັນຮ່ວມມືລະຫວ່າງອົງການໄອຍະການປະຊາຊົນຂອງສອງປະເທດໃນໄລຍະຜ່ານມາ, ພ້ອມທັງອວຍພອນວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຢ່າງສຸດໃຈ, ເສີມຂະຫຍາຍ ແລະ ຮັກສາສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມ ລະຫວ່າງອົງການໄອຍະການປະຊາຊົນຂອງສອງປະເທດ ໃຫ້ໝັ້ນຄົງ, ທະນົງແກ່ນຊົ່ວກາລະນານ. ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຍືນ.